ສະບາຍດີເດີ. ໂດຍ ສະບາຍດີ. ອ້າວ ໝູ່ນີ້ຄືປົກໜ້າປົກຕາແທ້ລະ. ສາວບ້ານໃດເກາະ? ສາວບ້ານບອນ. ສາວບ້ານບອນ. ໂດຍ. ບ້ານບອນກັບບ້ານໄຊພູນຊິມນີ້ອັນດຽວກັນເນາະ? ແມ່ນ ບ້ານອັນດຽວກັນເລີຍ. ບ້ານອັນດຽວກັນເນາະ. ເຄີຍໄປຢູ່ເທື່ອໜຶ່ງ ເຄີຍໄປເທື່ອ. ໂອ້ ບ້ານສອງຫ້ອງ. ປ້າ ມີແຕ່ຜູ້ງາມໆເນາະ. ບ້ານ ຖືວ່າບ້ານຕົວເອງເນາະ. ແມ່ນ. ບຸນບ້ານ ບຸນບ້ານຕົວເອງ. ຄືຊິມ່ວນເນາະມື້ນີ້ເນາະ. ແມ່ນ. ເຕັມທີ່ແລ້ວເນາະ. ມ່ວນ ຍັງບໍ່ໄດ້ນອນ. ຍັງບໍ່ໄດ້ນອນ. ມື້ແລງຕໍ່ອີກ ບໍ່ໄດ້ນອນແລ້ວມື້ແລງກັນເນາະ. ແມ່ນ. ເຂົ້າບໍ່ ອັນນີ້ບໍ່ເຈົ້າກໍ ຄືບໍ່ໃສ່ເສື້ອທີມນຳໝູ່? ບໍ່ ສາກະມາແຕ່ໄທ ກໍເລີຍ ໂອ້ ຮັກເຂົາເຈົ້າ. ຫາກະມາ ມາມື້ໃດ? ມາມື້ວັນທີ 5. ວັນທີ 5. ເຮັດງານຢູ່ ໄຟລຸກແຫຼະ ກຸງເທບແລ້ວບໍ່? ເຮັດງານຫຍັງລະ? ເຮັດງານຢູ່ ສະບາຍດີ ສະບາຍດີ ແລະ ສະຫວັດດີເດີ. EP ນີ້ຢູ່ບ້ານສອງຫ້ອງເດີທ່ານຜູ້ຊົມ ບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ມາເບິ່ງບຸນບັ້ງໄຟ ມາທ່ຽວງານບຸນບັ້ງໄຟເນາະ. ແຕ່ວ່າຕອນແຫ່ຢູ່ໃນວັດເຮົາບໍ່ ມາບໍ່ທັນຊ້ຳ ມາເກັບງານບໍ່ທັນ ມາເກັບພາບບັນຍາກາດບໍ່ທັນ ແຕ່ວ່າມາທັນຕອນເພິ່ນຈູດບັ້ງໄຟ ແຕ່ວ່າມາເລາະກາງບ້ານເພິ່ນກ່ອນທ່ານຜູ້ຊົມເນາະ. ມາເລາະເບິ່ງສາວໆວ່າຊັ້ນຊະເນາະ ແລ້ວຈັ່ງໄປເບິ່ງພາບບຸນບັນຍາກາດບ້ານເຂົາເຈົ້າເນາະທ່ານຜູ້ຊົມເນາະ. ບ້ານສອງຫ້ອງ ສາມາດສ່ອງ ດຽວເຮົາ ພຸ້ນ ໜ້າງານໜ້າວັດຢູ່ທາງພຸ້ນເນາະ. ຈູດບັ້ງໄຟກໍທາງພຸ້ນ ທົ່ງນາທາງພຸ້ນລະທ່ານຜູ້ຊົມເນາະ. ບຸນບ້ານເພິ່ນຊິມ່ວນບໍ່ບ້ານນີ້ເນາະ ເຮົາກໍຍັງບໍ່ທັນໄດ້ຈັກ ມາບໍ່ທັນ ເປັນຄັ້ງແລກທີ່ເຮົາໄດ້ເຂົ້າມາຖ່າຍ. ເອົາເບຍໃຫ້ລະປົບລະບາດນີ້ ມາ ບໍ່ໄດ້ປົນຫຍັງຕິ? ປົນແຕ່ນ້ຳຫວານທຳມະດາບໍ່? ຄົບເລີຍ. ຮະ? ລອງໄມ້ ນ້ຳຫວານ ແລ້ວກະເບຍ ສາມຢ່າງເລີຍ. ເນາະ ແນວອື່ນບໍ່ມີຕິ? ໂອເຄ. ສາວສອງຫ້ອງເດີນະ ສາວສອງຫ້ອງເນາະ. ໂອເຄ ສາວບ້ານເລີຍ. ໄປໂດນຄໍລາເຈນຕາຍ. ນ້ຳກ້ອນກໍບໍ່ໃສ່ໃຫ້ເນາະຫຼານເນາະ. ທ່ານຜູ້ຊົມເບິ່ງ. ອໍ ມັນເຢັນແລ້ວສ່ຳນັ້ນ. ຈັກປົນໄປສັງພະຍາ. ຜູ້ນີ້ເດ້ ສາວສອງຫ້ອງຄືດຽວບໍ່? ສູ ຄືກົບນີ້ນັ້ນ ຫຼືວ່າສາວຫວຽດນາມບໍ່? ບັ້ງໄຟກໍເລີ່ມຂຶ້ນແລ້ວນີ້ ບັ້ງໄຟ. ອະລະ ຂອບໃຈ ຂອບໃຈ. ຊື່ໃດກໍຜູ້ເຢັນເບຍໃຫ້ນີ້? ວາດ. ນ້ອງວາດ ບ້ານສອງຫ້ອງເນາະ. ແມ່ນ. ຢ່າວ່ານ້ອງດົນກໍວ່າໂລດ. ຜູ້ທີ່ກຸບເດ້ ທີ່ກຸບນີ້ເປັນມາແລ້ວລະ. ບ້ານດຽວ ຊື່ໃດລະ? ຜູ້ຖືກົບເນາະ ຢ້ານແຕ່ຜູ້ບ່າວເຫັນ. ຢ້ານແຕ່ຜູ້ບ່າວເຫັນເນາະ. ນີ້ພາກັນຊຸມແຊວບຸນບ້ານເພິ່ນເດ້ ຄອຍຫຼິ້ນຄອຍກິນເດ້ເນາະ ບຸນບ້ານເຮົາເນາະ. ເດັກເຈົ້າ. ເດັກເຮົາ ຈັກຄົນກິນມື້ນີ້ນຳກັນນະ? ໃສ່ຜູ້ບ່າວເດ້ ໄປໃສໝົດລະຜູ້ບ່າວນະ? ບໍ່ມີຜູ້ບ່າວ. ໂອ້ ຕາຍແລ້ວ ຜູ້ບ່າວຍັງທັນໄດ້ເກີດຊ້ຳເນາະ. ໂອ້ຍ ຕາຍ ເກີດແລ້ວແມ່ເພງ. ຢູ່ແຕ່ບຸນບຶບໆໆນະ. ເອົາໄປກໍເດີ ຂອບອົກຂອບໃຈຫຼາຍເດີ. ຜູ້ນີ້ຊື່ໃດກໍຜູ້ນີ້ນະ? ວາດຄືກັນ. ເອົາແຫຼະ ຈົ່ງວ່າຄືວາດສອງຄົນເນາະ. ແມ່ນຕົວອ້າຍບໍ່? ວາດຄືກັນ. ວາດຄືກັນເນາະ. ນີ້ຈະນ້ອງວາດເດີ ສາວບ້ານສອງຫ້ອງກັນ. ບ້ານສອງຫ້ອງເນາະ. ສອງຫ້ອງ. ບໍ່ໄດ້ອອກໄປແຫ່ບັ້ງໄຟຈູດນຳເຂົາບໍ່? ໄປເປີດເພງ. ເຮືອນຊານບ້ານຊ່ອງເພິ່ນກະເປັນແບບດັ້ງເດີມເດ້ທ່ານຜູ້ຊົມ. ນ້ອງເພິ່ນເຢັນເບຍໃຫ້ມື້ກີ້ນີ້ ຈັກປົນໄປສັງພະຍາ ອຶກກະທຶກດຶກນອງ. ຄັນຊິບໍ່ກິນພັດກໍບໍ່ໄດ້ອີກ ຢ້ານແຕ່ເຂົາປົນຄໍລາເຈນ. ເອີຍ ນ້ຳແກ້ວກໍມີ. ດີດເດ້ ໄປກິນສຸ່ມສີ່ສຸ່ມຫ້າ ເປັນປົນຄໍລາເຈນນີ້ ໂອ້ ຕາຍໂລດ. ທາງເມືອງໄທຈັກເອີ້ນຫຍັງວ່າຄໍລາເຈນນີ້ ຄໍລາເຈນຄືກັນບໍ່? ກ່ອນຍັງພາພໍ່ແມ່ພີ່ນ້ອງລົງບ່ອນຈຸດບັ້ງໄຟກໍໄດ້ ໃຫ້ແດດຮ້ອນກວ່ານີ້ກ່ອນ. ເຮືອນເຂົາເຈົ້າກໍເຫັນບໍ່ທ່ານຜູ້ຊົມ ມຸງໄມ້ ເຮືອນມຸງໄມ້ນີ້ຫາເບິ່ງຍາກແລ້ວ ນອກຈາກເຂດເມືອງອາດສະພອນກັບແຂວງຄຳມ່ວນເນາະ ເມືອງອາດສະພອນ ແລ້ວກໍເມືອງບົວລະພາ ປະເພດນີ້ເນາະ ຈັ່ງມີມຸງໄມ້ແບບນີ້. ນີ້ ຕອນນີ້ເຮົາພາກັນເລາະມາອີກມຸມໜຶ່ງຂອງໝູ່ບ້ານເຂົາເຈົ້າທ່ານຜູ້ຊົມເນາະ ແຕ່ວ່າບັນຍາກາດກໍຍັງງຽບໆແດ່ແຫຼະ ຢູ່ໃນວັດກໍໃກ້ຊິຮອດວັດແລ້ວລະທ່ານຜູ້ຊົມ ເພາະວ່າເຂົາເຈົ້າລົງໄປຈູດບັ້ງໄຟໝົດແລ້ວ. ແຫ່ຫົດແຫ່ບວດກໍແລ້ວໝົດແລ້ວເດ້ ມີແຕ່ເລີ່ມຈູດບັ້ງໄຟ ແຕ່ວ່າສາວໆບ້ານເພິ່ນກໍສົງໄສຢູ່ພຸ້ນລະ ໝ່ອງຈູດບັ້ງໄຟພຸ້ນລະ. ວັດບ້ານເພິ່ນກໍເກົ່າແກ່ດັ້ງເດີມເນາະທ່ານຜູ້ຊົມເນາະ ວັດບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດ. ໂອ້ ຄັກເລີຍ ຕົວນັ້ນຊິມໃໝ່ເດ້ເນາະ ຊິມໃໝ່ ຕອນນັ້ນແລ້ວຄັກ. ໂອ້ ສວຍ ສວຍ ນັ້ນຄວາມສວຍງາມ ຕົວນີ້ມັນມົນຂາງດັ້ງເດີມ ຄລາສສິກເນາະ. ເອົາເຕັມຢູ່ນີ້ ເພິ່ນແຫ່ແລ້ວ. ໂອ້ ເພິ່ນແຫ່ແລ້ວແລ້ວນີ້ ແຫ່ຫົດແຫ່ບວດແລ້ວແລ້ວ. ໂອ້ ລິງລາຍສັບພະຊໍນີ້ ຄືຢູ່ຫຼວງພະບາງເລີຍເນາະທ່ານຜູ້ຊົມ. ງາມຫຼາຍ ງາມຫຼາຍເນາະ. ວັດບ້ານເພິ່ນກຳລັງສ້າງວ່າຊັ້ນຊະ ກຳລັງສ້າງ ທັນໄດ້ແລ້ວເສັດສົມບູນເນາະ. ສວຍງາມ ສວຍງາມ. ບັດແລ້ວນີ້ອະລັງການງານສ້າງຂະໜາດໃດ ບັດສຳເລັດ. ໂອ້ ເພິ່ນກໍຍັງຫາເງິນເຂົ້າວັດຢູ່ເນາະ ເພື່ອມາສ້າງມາສາວັດວາອາຮາມ. ບັນຍາກາດຂາຍໜ້າງານກໍບໍ່ຫຼາຍທ່ານຜູ້ຊົມເນາະ ເພາະມີບຸນຊ້ອນກັນເດ້ ບຸນບ້ານນັ້ນແດ່ ບ້ານນີ້ແດ່ ທັບກັນກະ ເຂົາເຈົ້າກໍແຍກກັນໄປ ບາງຄົນກໍມາບ້ານນີ້ ບາງຄົນກໍໄປບ້ານອື່ນ ວ່າຊັ້ນຊະ. ເອີ ມາທັນເຂົາຈຸດບັ້ງໄຟພໍດີ. ມາແຕ່ບ້ານໃດລະ? ບ້ານວັງຫີນ. ບ້ານວັງຫີນ. ໂອ້ ຕັ້ງມາຫຼິ້ນບໍ່ນີ້? ໂອ້ ທັນຢູ່ບໍ່? ມາທັນຢູ່? ທັນ ແຕ່ເຂົາຈຸດບັ້ງໄຟສອງສາມບັ້ງ. ມາກັບໃຜລະ? ມາກັບຜູ້ບ່າວ ມາກັບຜູ້ບ່າວ ມາກັບໝູ່ ມາກັບອ້າຍ ມາກັບອ້າຍ. ອັນນີ້ເປັນອ້າຍ. ເອີ ເປັນອ້າຍ. ຊື່ໃດກໍລະ? ພາມີ. ພາມີ ນ້ອງພາມີ ບ້ານວັງຫີນ. ເປັນຕາແພງເນາະ ນ້ອງພາມີເນາະ. ຄ່ຳບໍ່ຈັ່ງກັບ? ຈັ່ງໃດກໍກັບເນາະ. ເບິ່ງເຂົາຈຸດບັ້ງໄຟແລ້ວບໍ່? ມາຫຼິ້ນບຸນ ມາເບິ່ງເຂົາຈຸດບັ້ງໄຟທ່ານຜູ້ຊົມເນາະ. ນ້ອງພາມີ ບ້ານວັງຫີນ. ມາຊື້ຫຍັງນີ້ລະ? ຊື້ນ້ຳປັ່ນ. ອາກາດຮ້ອນເດ້ ຫາແນວເຢັນໆກິນກ່ອນ ລາວວ່າ. ມີເຄື່ອງຂາຍ ຂາຍເຄື່ອງຂາຍຂອງນຳ. ອັນນີ້ອ້າຍກົກເດ້ນີ້. ໂອ້ ອ້າຍບໍ່ນະ? ເອີ ອ້າຍອັນນີ້ນະ. ອ້າຍກົກ. ອ້າຍບໍ່ຮູ້ຈັກກັນໝົດ ອ້າຍບໍ່ຮູ້ຈັກກັນ. ນັ້ນ ອ້າຍຜູ້ສາວວ່າບໍ່ຮູ້ຈັກກັນແຫຼະ ແລ້ວ ອ້າຍເຕັມ. ຊິພາກັນໄປທາງໃດນີ້ລະ? ຫາເລາະນີ້ແຫຼະ. ຫາເລາະ ຍັງທັນໄດ້ລົງຢູ່. ມາຫຼິ້ນບຸນເນາະ. ມື້ນີ້ໄປທາງໃດ? ມື້ນີ້ໄປບໍ່ບຸນ? ຍັງ. ນ້ຳປອດໄປບໍ່ ບຸນນ້ຳປອດ? ເຈົ້າວ່າບໍ່ໄດ້ໄປເດີ ບໍ່ມີເງິນ. ໄປເລາະຊື່ໆ ບໍ່ຕ້ອງຊື້ຫຍັງ. ໂອ້ຍ ຮ້ອນ. ນ້ຳມັນລົດເດ້ຊະ. ໂອ້ຍ ຂໍອີ່ພໍ່ອີ່ແມ່ເອົາ. ໂອ້ ມີແຕ່ຜູ້ສາວທັງໝົດ. ໂອ້ ຜູ້ນີ້ກຳລັງຕອບແຊັດຢູ່ເນາະ. ຕອບແຊັດຜູ້ບ່າວຢູ່ບໍ່? ບໍ່ ຕອບແຊັດໝູ່. ເອີ ໂອ້ ຮ້ານນີ້ຄືມີຄົນຫຸ້ມຫຼາຍແທ້. ອ້າວ ຮ້ອນເດ້ທ່ານຜູ້ຊົມ. ຢ່າພາກັນໄປທາງໃດບັດນີ້? ຢູ່ແຖວນີ້ແຫຼະ. ຢູ່ແຖວນີ້ເນາະ. ອັນນີ້ກໍຢູ່ແຖວນີ້ເນາະ ຍັງບໍ່ໄປໃສເນາະ. ນ້ອງຫຍັງກໍລືມແລ້ວ. ແສງ. ນ້ອງຫຍັງກໍ? ແສງ. ນ້ອງແຕງ. ຖາມດຸຫຼາຍເພິ່ນວ່າເນາະ. ຢ່າລຳຄານອ້າຍເດີ. ອ້າຍຖາມໃຫ້ FC ອ້າຍ. ຮ້ອນເດ້ລະ. ເລາະລົງມາລຸ່ມກ່ອນທ່ານຜູ້ຊົມ ບ່ອນເພິ່ນຈຸດບັ້ງໄຟເນາະ. ໂອ້ ແດດຍັງຮ້ອນຢູ່. ເປ້ສາວຜູ້ໄທເຮົາເປັນໃດເດ້? ບໍ່ໄຫວ ຮ້ອນ. ຮະ? ຮ້ອນ. ແນ່ ບໍ່ໄດ້ຈັກຄລິບຊ້ຳບາດນີ້. ເຮົາໄປໃນວັດເພິ່ນກໍບໍ່ໄດ້ມີຫຍັງ. ເອີ ເລີຍມານັ່ງຖ້າຢູ່ນີ້. ໄດ້ແລ້ວບໍ່? ເປັນຈັ່ງຊີ້ແຫຼະ. ຈັ່ງວ່າເລາະຫາລະແຖວນັ້ນແຫຼະ. ໄປເລາະ ແລ້ວມານັ່ງ ໄປຍັງເລາະດຽວແລ້ວກໍມາມັນ. ດີເດີ. ໂດຍ ສະບາຍດີ. ອ້າວ ໝູ່ນີ້ຄືປົກໜ້າປົກຕາແທ້ລະ? ສາວບ້ານໃດເກາະ? ສາວບ້ານບອນ. ສາວບ້ານບອນ. ໂດຍ. ບ້ານບອນກັບບ້ານໄຊພູນຊິມນີ້ອັນດຽວກັນເນາະ? ແມ່ນ ບ້ານອັນດຽວກັນເລີຍ. ບ້ານອັນດຽວກັນເນາະ. ເຄີຍໄປຢູ່ເທື່ອໜຶ່ງ ເຄີຍໄປເທື່ອໜຶ່ງ. ແລ້ວວ່າບຸນບ້ານນະ? ແລ້ວ ແລ້ວ ອັນວັນທີ 30. 30 ກັບ 31 ນີ້ເດ້. ໂອ້ ເສຍດາຍມາບໍ່ທັນເນາະ. ຄັນບໍ່ມາມ່ວນເດ້. ກະໄດ້ຍິນຊື່ສຽງຢູ່ວ່າມ່ວນຄູ່ປີ. ມ່ວນ ບຸນບ້ານບອນນະ. ປີນີ້ແລ້ວແລ້ວເນາະ. ແລ້ວແລ້ວ. ເອົາ ປີໜ້າພຸ້ນແຫຼະຈັ່ງມາຫຼິ້ນ. ປີໜ້າມາຫຼິ້ນໃໝ່. ສາວບ້ານໂພນສິມ ຫຼື ສາວບ້ານບອນ ເມືອງອາດສະພອນ. ຊື່ໃດກໍ? ຊື່ແງ່. ນ້ອງແງ່. ແມ່ນ. ນ້ອງແງ່. ໂອ້ ນ້ອງແງ່ ສາວບ້ານບອນ ທ່ານຜູ້ຊົມ. ງາມເນາະ ສາວບ້ານບອນນີ້ເນາະ. ສາວຜູ້ໄທທາງພຸ້ນງາມເດ້ທ່ານຜູ້ຊົມ. ມີໂອກາດໄດ້ໄປຢ້ຽມໄປຢາມເພິ່ນຢູ່ເຮືອນ. ຍັງໂສດເນາະ. ບໍ່ໜ້າຖາມເລີຍ. ຖືວ່າສາວບ້ານໂພນສິມເພິ່ນນີ້ ບ້ານບອນນີ້ກໍມາຫຼິ້ນບຸນ ມາເບິ່ງບຸນເນາະ. ແມ່ນ ມາເບິ່ງເຂົາຈຸດບັ້ງໄຟ. ໂອເຄ ເອົາ ຂອບໃຈຫຼາຍເດີ. ໂດຍ. 8 ນາທີ. ໝູ່ເພິ່ນຊື່ໃດກໍ? ສາວແຫຼ້. ອໍ ຜິວລາວເຂັ້ມດີແທ້ເນາະ ສະເປັກຝຣັ່ງເດ້ເນາະ. ຍັງໂສດຕິເນາະ ສາວແຫຼ້ກໍເນາະ? ໂສດ. ໂສດ. ສາວແຫຼ້ບ້ານນາ. ອັນນີ້ສາວແຫຼ້ບ້ານ ບ້ານບອນ. ບ້ານບອນ. ສອງສາວພາກັນເຮັດຫຍັງຢູ່ເຮືອນ? ເຮັດນາ ເຮັດປູກມັນບໍ່ຊ່ວງນີ້? ປູກມັນ. ຫຼົກມັນຂາຍແລ້ວເນາະ. ແມ່ນ. ໄດ້ຈັກສິບລ້ານງວດນີ້? ມັນບໍ່ໄດ້ ປີນີ້ມັນຫຼຸບຕິ. ຫຼຸບບໍ່? ແມ່ນ ປີແຕ່ກີ້ໄດ້ຫຼາຍ ແລ້ວປີນີ້ມັນຫຼຸບ ມັນແບບ ມັນຕາຍຫັ້ນນະ ປູກແລ້ວມັນແດດເດ້. ຫຼຸບໝົດເນາະ ເສຍດາຍເດ້ເນາະ. ໄດ້ໜ້ອຍວ່າຊັ້ນຊະ. ໄດ້ໜ້ອຍປີນີ້ ບໍ່ໄດ້ຫຼາຍ. ໂອ້ ປີໜ້າປູກຫຼາຍໆອີກ ປີໜ້າ ຫຼາຍ ເນາະ. ປີໜ້າປູກຫຼາຍໆ ຈະໄດ້ເງິນຫຼາຍໆກວ່າເກົ່າອີກ. ບໍ່ຖ່າຍຄືກະດອກ. ບໍ່ ກ້ອງນີ້ມັນຕ້ອງໄດ້ຖ່າຍໃກ້ໆ. ຖ່າຍກ້ອງແລ້ວເຊີ. ຫຍັບອອກກໍໄດ້ຊະ. ສາວບ້ານເລີນີ້ນະ. ສາວບ້ານໃດເນາະ? ສອງຫ້ອງ. ສາວສອງຫ້ອງ. ແນ່ ກໍບ້ານດຽວນີ້ແຫຼະເນາະ. ເຈົ້າພາບນີ້ແຫຼະເນາະ. ເອົ້າ ຜູ້ນັ້ນນະ ຫຍັບເຂົ້າມາໄດ້ໄໝ? ຢ່າຟ້າວໄປເດ້ ມາກ່ອນ ມານັ່ງກ່ອນ ມານັ່ງກ່ອນ. ສາວບ້ານສອງຫ້ອງທັງໝົດແມ່ນບໍ່? ທັງໝົດ. ຊື່ໃດເຈົ້ານັ້ນລະ? ນ້ອງຫຍັງເກາະ? ນ້ອງວິ. ວິກໍໄດ້. ນ້ອງວິບໍ່? ນ້ອງວິ. ວີ. ວີ ໂຕວີ. ຫູອ້າຍບໍ່ຄ່ອຍດີນະ ຕ້ອງຕອບດັງໆ. ຜູ້ນັ້ນເດ? ໂອ້ ຕາຮັກແທ້ເນາະ ຢູ່ໃກ້ໆນີ້. ຮູ້ຢູ່ດອກວ່າເຈົ້າງາມນະ. ນ້ອງວີ. ສາວບ້ານສອງຫ້ອງເດີທ່ານຜູ້ຊົມ. ເພິ່ນມາລີຢູ່ເທົ່ານີ້. ໂອ້ ສວຍ. ທີ່ວ່າບໍ່ໄດ້ມາ. ບໍ່ໄດ້ມາ ແລ້ວກໍວ່າມີໄດ້ມາບໍ່? ເອົາ ທີ່ວ່າອ້າຍບໍ່ໄດ້ມາ. ອໍ ບໍ່ເຫັນ. ໄປບ້ານກຸດຫີນມາ ບ້ານກຸດຫີນ ໄປບຸນກຸດຫີນມາ. ສະບາຍດີ ສະບາຍດີນັ້ນລະ. ຊື່ໃດເກາະ? ລອບ ໂລບ ໂອ້ ສາວບ້ານໃດເກາະ? ບ້ານໃດເກາະ? ດົງໄວດິນ. ບ້ານດົງໄວດິນ. ນ້ອງແຕງອ່ອນແນ່ ລືມຊື່ເຈົ້າພາບແລ້ວ. ສະບາຍດີ. ໂດຍ. ສາວບ້ານໃດ? ແຄນ. ສາວບ້ານກຸດແຄນ. ຊື່ໃດລະ? ແຕງ. ນ້ອງແຕງ. ໂອ້ ມາຫຼິ້ນບຸນບໍ່? ມາທ່ຽວບຸນເນາະ. ມາກັບໃຜລະ? ມາກັບໝູ່. ມາກັບໝູ່. ມາແຕ່ດົນແລ້ວບໍ່? ມາຕັ້ງແຕ່ຕອນສວຍໆແຫຼະ. ໂອ້ ສະແດງວ່າໄດ້ເບິ່ງແລ້ວ ຕອນເພິ່ນແຫ່ຫຍັງກໍໄດ້ເບິ່ງແລ້ວເນາະ. ດຽວມາເກັບພາບບັນຍາກາດເພິ່ນມາທ່ຽວ ມາກັບໝູ່ ເພິ່ນວ່ານ້ອງແຕງ ບ້ານກຸດແຄນ ສາວເຜົ່າຜູ້ໄທ ສາວຜູ້ໄທ. ແຕ່ວ່າຄົນມາບໍ່ຫຼາຍເນາະມື້ນີ້ເນາະ. ດຽວວ່າໄປກຸດຫີນບໍ່ໄປເນາະ. ວ່າກຸດແຄນມາພີ້ໃກ້ກວ່າເດ້ເນາະ. ມາພີ້ຈະໃກ້ກວ່າ. ກຸດຫີນມັນໄກ ຢູ່ພີ້ເກີ. ມາພີ້ໃກ້ກວ່າ. ກຳລັງຊິຈູດບັ້ງໄຟທ່ານຜູ້ຊົມ. ຈັບຈູດເດ້ເນາະ. ເຂດນີ້ມັນຈັບຈູດໝົດ. ໂອ້ ທີມງານຫຍັງເດ້ເພິ່ນຈູດນີ້ເນາະ. ຢູ່ໄກເວີຍ ເຮົາຊູມບໍ່ໄດ້ຊ້ຳເນາະທ່ານຜູ້ຊົມເນາະ. ໂອ້ ທາງນັ້ນບ່າວຫວດເພິ່ນກຳລັງຖ່າຍສາວໆຢູ່. ຈູດບາດນີ້. ໂອ້ຍ ຮ່າງເພິ່ນນ້ອຍແຮງເລີຍທ່ານຜູ້ຊົມ ບໍ່ເປັນຕາແຂງແຮງເນາະ. ດຽວເບິ່ງບັ້ງໄຟກ່ອນ ດຽວຈະເບິ່ງສາວໆ ຊັອດເອົາແນ່ເນາະ ຊັອດເອົາ. ໜຶ່ງແລ້ວ ນັບໜຶ່ງແລ້ວ ສອງ ໄປ ຈວດ. ໂຕຂຶ້ນຄັກເລີຍ ງາມໆໆໆ ໂອ້ ໂອ້ ທາງນີ້ສາວໆ ສະບາຍດີ ສະບາຍດີ ສະບາຍດີເດີ ສາວບ້ານໃດລະ? ໂອ້ ບ້ານສອງຫ້ອງ ມີແຕ່ຜູ້ງາມໆເນາະ ບ້ານ ຖືວ່າບ້ານຕົວເອງເນາະ ແມ່ນ ບຸນບ້ານ ບຸນບ້ານຕົວເອງ ຄືຊິມ່ວນເນາະມື້ນີ້ເນາະ ແມ່ນ ເຕັມທີ່ແລ້ວເນາະ ມ່ວນ ຍັງບໍ່ໄດ້ນອນ ຍັງບໍ່ໄດ້ນອນ ມື້ແລງຕໍ່ອີກ ບໍ່ໄດ້ນອນແລ້ວມື້ແລງກະເນາະ ແມ່ນ ເຂົ້າວົງດົນຕີອີກ ແລ້ວບຸນຄ່ອຍນອນ ບໍ່ເປັນຫຍັງດອກ ບຸນ ບໍ່ໄດ້ໄປໃສ ບຸນບ້ານຕົວເອງ ຊື່ໃດກໍລະ? ພາດີ ນ້ອງພາດີ ຜູ້ນີ້ເດ? ແສງມະນີ ໂອ້ ຊື່ກໍພັດກັບຜູ້ນີ້ເດ? ແລ້ວກໍ ແກ້ມ ນ້ອງແກ້ມ ສາມສາວ ກຳລັງຖ່າຍຮູບໝູ່ ຖ່າຍຮູບ ຮູບທີມ ຮູບທີມ ດຽວເຮົາກໍຊິຖ່າຍຮູບໃຫ້ດອກ ຂຶ້ນຄັກປານຫຍັງເນາະ ຂຶ້ນແລ້ວ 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 ງາມແລ້ວ ພຸ້ນ ທັງໂຮ ທັງໂຮເລີຍ ຕົກແຖວໆນີ້ ຂຶ້ນບໍ່ດົນເນາະ ບັ້ງໄຟລາວ ປ່ຽນທີມຊິເບິດລະທ່ານຜູ້ຊົມ ຈັກອ່ານວ່າຈັ່ງໃດບຸ. ພຸ້ນ ບໍ່ຫວດໄປລະ ຄືນນີ້ກິນເຫຼົ້າຢູ່ບໍ່? ຄົນນີ້ສວຍເນາະ ຄົນນີ້ເນາະ ຂຶ້ນງາມຢູ່ບໍ່ບັ້ງໄຟນະ? ຂຶ້ນງາມບໍ່? ງາມ ຄົບແລ້ວ ບັ້ງໄຟຂຶ້ນແລ້ວກໍໄປແລ້ວບາດນີ້ ບັ້ງໄຟເພິ່ນກໍໝົດແລ້ວທ່ານຜູ້ຊົມ ບັ້ງໄຟເພິ່ນໝົດແລ້ວ ປະມານເທົ່າໃດບ້າງບຸເນາະ ເຂົາຈູດຕັ້ງແຕ່ບ່າຍໂມງກວ່າໆ ຕອນບ່າວຈ້ອຍມາທັນນັ້ນ ມີແຕ່ 10 ບັ້ງເນາະ ເຂົາເຈົ້າເລີ່ມຫຼັ່ງໄຫຼອອກເມືອແລ້ວ. ເພິ່ນສີນັ້ນສີນີ້ຈະໄດ້ຮູບນຳເຮົາແຫຼະ. ໝົດບັ້ງໄຟແລ້ວໄປທາງໃດ? ໄປກິນເບຍບໍ່ບາດນີ້? ແມ່ນ ກິນເບຍຕໍ່ ເຂົ້າວົງດົນຕີແລ້ວເນາະ ເຂົ້າວົງດົນຕີ ແມ່ນແລ້ວ ວົງດົນຕີມ່ວນໄດ໋ມື້ແລງນີ້. ມື້ວານນີ້ບ້ານໜອງເດີນໄດ້ໄປຫຼິ້ນຢູ່ບໍ່? ບໍ່ໄດ້ໄປ ບໍ່ໄດ້ໄປເນາະ ກຽມແລ້ວເນາະ ຫຼິ້ນບ້ານເຈົ້າ ເອີ ກຽມຖ້າຫຼິ້ນບ້ານເຈົ້າຂອງ. ມື້ອື່ນນາປອດໄປບໍ່ມື້ອື່ນ? ຍັງບໍ່ຮູ້ເນາະ ມີແຕ່ງານບຸນເດ້ຊ່ວງນີ້ ເຂດເມືອງອາດສະພອນນີ້. ປັບກັນ ຕິດໆກັນ ແມ່ນໆໆ ທີມນີ້ຖືວ່າ ທີ່ຈິງນັ່ງກິນຢູ່ນີ້ລະມ່ວນກວ່າ ບັນຍາກາດມັນດີເດ້. ບັ້ງໄຟເອົາໝົດກ່ອນເລີຍ ອາລົມຄ້າງ ອາລົມຄ້າງເລີຍບັດນີ້. ກຳລັງເຢັນໆ ຄັນບັ້ງໄຟໝົດກ່ອນເສຍດາຍ. ອັນໃດຈູດຊ່ວງນີ້ນີ້ຄືລະຄັກ ບັນຍາກາດດີ ບັນຍາກາດດີເນາະ. ອ່ານວ່າໄດ້ເສື້ອທາງຫຼັງນີ້ ພອນຫຍັງເກາະ? ພອນພະທາດຈຳປາ ພະທາດຈຳປາ. ເປັນຊື່ຮ້ານບໍ່ ຫຼືຊື່ຫຍັງ? ຄືມີຕົ້ນຈຳປາພັນງາຢູ່ນີ້ເດ້. ໂອ້ ໂອ້ ຈຳປາພັນຈຳປາເນາະ. ເປັນຊາວບ້ານ ຜູ້ນີ້ກໍຢູ່ໃນບ້ານນີ້ບໍ່ເຈົ້າ? ຄືບໍ່ໃສ່ເສື້ອທີມນຳໝູ່? ບໍ່ ສາກະມາແຕ່ໄທ ກໍເລີຍ ໂອ້ ຫາກະເຈົ້າ ຫາກະມາ ມາມື້ໃດ? ມາມື້ວັນທີ 5 ວັນທີ 5 ເຮັດງານຢູ່ ໄຟລຸກແຫຼະ ກຸງເທບແລ້ວບໍ່? ເຮັດງານຫຍັງລະ? ເຮັດງານຢູ່ສະພານຄວາຍແຖວນີ້ລະ. ຊື່ໃດເກາະ? ລິງ. ຊື່ລິງ ນ້ອງລິງ ທ່ານຜູ້ຊົມ. ໂອ້ ສວຍເດ້ ສົມພໍດອກ ຈັ່ງບໍ່ຄືຄົນໃນບ້ານເນາະ. ເຮົາແນມແຕ່ດົນແລ້ວ ຄັບ ພະຍາຍາມບໍ່ກ້າມາທັກ. ນ້ອງລິງ ທ່ານຜູ້ຊົມ ເພິ່ນທຳງານຢູ່ທາງກຸງເທບພຸ້ນເດີ ທ່ານຜູ້ຊົມ. ມື້ນີ້ມາຢາມບ້ານ ສວຍໆໆ ນ້ອງລິງເນາະ. ບັ້ງໄຟກໍຈູດໝົດແລ້ວ ທ່ານຜູ້ຊົມເອີຍ. ບັ້ງໄຟ ແຕ່ວ່າຕອນແດດບໍ່ຈູດບັ້ງໄຟເນາະ ອາກາດເຢັນບັ້ງໄຟໝົດ. ທີ່ຈິງນີ້ສ່ຳນີ້ພໍດີຍັງຈູດຢູ່ ພໍດີມັນພໍດີຄັກ. ຈັກຫ້າບັ້ງ 10 ບັ້ງບໍ ປະມານນັ້ນເນາະ. ເຮົາມາທັນແຕ່ 10 ບັ້ງເດ້. 10 ບັ້ງ. ແຕ່ຖ່າຍກໍສັກສອງສາມບັ້ງມາເນາະ ມາຕາມຫຼັງເດ້. ບ້ານນີ້ກໍເລັກໆນ້ອຍໆ ທ່ານຜູ້ຊົມເນາະ. ຝາກກົດໄລກົດແຊເນາະ ທ່ານຜູ້ຊົມເນາະ. ຈູດອີກນະ ອີກບັ້ງສຸດທ້າຍ. ບັ້ງອັນນັ້ນບັ້ງເຮັດເອງ ບັ້ງໄຟເຮັດເອງ ອັນຕະລາຍ ແຕ່ບໍ່ແມ່ນບັ້ງໄຟຊື້ມາເດ້. ແມ່ນ ເຮົາຕ້ອງຢູ່ຫ່າງ ເພາະວ່າບໍ່ໄດ້ມາດຕະຖານ ຢ້ານມັນບຶ້ມຂຶ້ນມາໄດ້. ທີ່ເພິ່ນຈັບຈູດນີ້ຄືບັ້ງໄຟເຂົາຊື້ມາ ເຂົາຮັບປະກັນຮຽບຮ້ອຍ ຮັບປະກັນຄັກແນ່ວ່າຖ້າເກີດອຸບັດຕິເຫດຫຍັງຂຶ້ນມາ ແຕກຄາມືຄາຫຍັງແລ້ວ ເຂົາຮັບຜິດຊອບໝົດ. ແຕ່ວ່າຜູ້ກ້າແລ້ວຈຶ່ງກ້າຈັບຈູດເນາະ ຜູ້ບໍ່ກ້າ ແນ່ ແລ້ວ ແລ້ວ ຖືວ່າບໍ່ກ້າສ່ຽງເດ້ ອັນຕະລາຍ. ແຕກແລ້ວເດ້ ເນາະ. ນີ້ກໍແຕກ ເຮັດເອງ ເຫັນບໍ່ ເຮັດເອງລະແຕກ ເຂົາຈູດມື້ກີ້ນີ້ ທ່ານຜູ້ຊົມເນາະ. ໂອເຄ ຄລິບວິດີໂອນີ້ເຮົາຊິຈົບໄວ້ສ່ຳນີ້ກ່ອນເດີ ທ່ານຜູ້ຊົມເນາະ. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ ສຳບາຍດີ. ສະບາຍດີ.